ອັນນັ້ນເນາະ ກໍເລີຍມານອນຢູ່ພີ້ ລາວກໍໄດ້ ຈະນອນຢູ່ບ່ອນນີ້ບໍ່? ແລ້ວຍ່າໄດ້ຊະນະ ນອນໃສຊະບາດ? ຢູ່ເທິງບໍ່? ລາວຢູ່ເທິງ. ສ່ອງໄຟຄືເຫັນຢູ່ນັ້ນເນາະ. ລາວຊິຕຳໝົດເດ້ ຕຳເຜື່ອບໍ່ບອດປານໃດ. ບໍ່ດອກ ຂ້ອຍບໍ່ກິນ ຂ້ອຍອີ່ມ ກິນເຂົ້າມາແລ້ວ ເນາະ ເອື້ອຍເນາະ. ຢູ່ເຮືອນຜູ້ດຽວມານີ້. ສະບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ມື້ນີ້ຢູ່ກັບເບົາລິພີ່ນ້ອງເອີຍ. ມື້ນີ້ເບົາລິກະພໍດີວ່າທີມງານຊວນມາ ອັນຫາສາວໃບພີ່ນ້ອງເນາະ ກໍເລີຍກາຍມາ ອັນ ກາຍມາສັ່ງປູນກັບ ອັນເຫຼັກເຂົ້າໄປໃຫ້ລຸງຄຳດີເຮັດຫ້ອງນ້ຳເລີຍພີ່ນ້ອງເນາະ. ດີແຕ່ວ່າເຮົາບໍ່ໄດ້ເຂົ້າໄປດອກ ເພາະວ່າລຸງຄຳດີບໍ່ຢູ່ເຮືອນເນາະ ແຕ່ວ່າສັ່ງວ່າໃຫ້ລາວເອົາໄປສົ່ງຕອນແລງເດີ ເບົາລິວ່າ ເບົາລິໂທຫາເພິ່ນແລ້ວເນາະ ພີ່ນ້ອງເນາະ. ດີແຕ່ກໍເລີຍບໍ່ໄດ້ເຂົ້າໄປມື້ນີ້ ແຕ່ວ່າເຮົາກໍເລີຍກາຍມາຫາທາງດ້ານ ອັນ ສາວໃບພີ່ນ້ອງເນາະ ເລື່ອງຫ້ອງນ້ຳປ້າວອນນັ້ນແຫຼະພີ່ນ້ອງ. ສັ່ງມາໃຫ້ລຸງຄຳດີກໍໄດ້ ເອື້ອຍຈູລີເພິ່ນຊ່ອຍເຮັດຫ້ອງນ້ຳເນາະພີ່ນ້ອງເນາະ ເຮັດຫ້ອງນ້ຳ ແລ້ວກະຈະເຮັດເປັນຫຍັງແດ່ພີ່ນ້ອງເນາະ ຫຼາຍຢ່າງທີ່ເອື້ອຍເພິ່ນສັ່ງງານມານຳເບົາລິນີ້ລະ ເພິ່ນຊ່ອຍໃຜກໍຕາມພີ່ນ້ອງ. ເອື້ອຍຈູລີກັບແມ່ກົງວາລີນີ້ເພິ່ນຊ່ອຍໃຫ້ສຸດເລີຍ ສຸດ ຖ້າບຸກຄົນນັ້ນປະພຶດຕົວດີນີ້ ເພິ່ນຊິຊ່ອຍຕະຫຼອດເລີຍເນາະພີ່ນ້ອງ. ເພິ່ນບໍ່ເຄີຍແບບວ່າຖິ້ມໄດ້ປະຈັກເທື່ອເນາະ ບໍ່ວ່າໃຜວ່າຊັ້ນຊະ. ເອົາ ພີ່ນ້ອງ ມາຮອດແລ້ວ ຈອດເຖິງແລ້ວ ເບົາລິຊິມອດລົດກ່ອນ. ຮ້ອນໆ ພີ່ນ້ອງ ຮ້ອນອາກາດ. ສັນຍານຫົວໃຈ ເທີວາງເຄື່ອງ ຮະ ເອົາພຽງ ມີລົດໃຫຍ່ກໍງ່າຍແຫຼະພີ່ນ້ອງເອີຍເນາະ ເຖິງວ່າມັນຊິເປັນລົດເກົ່າເພິ່ນ ແຕ່ວ່າລົດໃໝ່ເຮົາກໍງ່າຍແນວໜຶ່ງເນາະ. ທີເດີ ໄປຮັກໃຄໄໝລະ ໂອ້ ໝາກຫຸ່ງພີ່ນ້ອງ. ປອມຢູ່ແລ້ວເນາະ ຫຼືວ່າ ສະບາຍດີ ປອມກໍຢ່າມັນເນາະ. ເອົາ ເຂົ້ານ້ອງແພດຊື້ມາຝາກ. ເອົາ ຊິຖ້າກິນນຳສາວໃບແລ້ວບັດນີ້. ນ້ຳເຢັນ ນ້ຳເຢັນ ດີ ນ້ຳ ໂອ້ ນ້ຳມັງຄຸດ ມັງຄຸດ ນັ້ນແຫຼະ ຄຸດລຳໄຍເນາະ ສະບາຍ ສະບາຍດີເດີ ສະບາຍດີ. ໂອ້ ເກືອແຕກ ເກືອແຕກ ໂອ້ ຮ້ອນບໍ່? ຮ້ອນເນາະ. ໂອ້ ແມ່ຍ່າລາວກໍໃຈດີ ໃຈດີເນາະ ໃຈດີ ບໍ່ສະບາຍ. ເຈົ້ານອນຢູ່ໃສນີ້? ນອນແຖວນີ້ບໍ່? ໃນພຸ້ນ ຫິວແຮງຕາມ ສາວໃບ ຕຸ້ຍໆ ຄືນ້ອງອາເບີຍໄດ້ເພິ່ນວ່າ ຍັງບໍ່ຮູ້ນິໄສໄປລັກ ໄປລັກຫຸ່ງແມ່ຍ່າ. ລັກຫຸ່ງແມ່ຍ່າ. ສະບາຍດີ ສາວໃບ ສະບາຍດີ ເດີ. ເຫັນຫຍັງຈຶ່ງຢູ່ ອ້າຍຢືນສຳພາດນີ້ ຄືຫານັ່ງຢູ່ນີ້. ໂອ້ຍ ລາວຈັກໝາກຫຸ່ງຢູ່ເດ້ ລາວຈັກໝາກຫຸ່ງຢູ່ນີ້ເດ້. ພີ່ ມາຈັກຢູ່ຫຼັງບ້ານພີ້ ນີ້. ໂອ້ ກິນເບິດຂວດເລີຍ ເບິດຍົກບາດດຽວ ເບິດແລ້ວຂອງເຮົານະ. ບໍ່ຄ່ອຍກິນເບິດແລ້ວ. ໄປ ໄປໄທ ໄປໃສລະ? ຢູ່ລົດ. ອ້າວ ກຳນັນ ເພິ່ນບໍ່ຮ້າຍຕິ ເຮົາເຂົ້າມານີ້ ຂໍອະນຸຍາດເດີ ເຈົ້າຂອງບ້ານ. ເຈົ້າຂອງບ້ານເດີ ເພິ່ນບໍ່ຢູ່ນະ ເຮົາກໍເລີຍບໍ່ຢາກກັນ ຢູ່ເດີ ເຂົ້າໄປ. ໂອ້ ເພິ່ນໄຖຫຍ້າຂາຍເນາະ. ຂໍໃສ່ທີ່ຕັ້ງກ້ອງກ່ອນ. ບໍ່ບອດ ຄືຢາຍຕົວນີ້. ສຳພາດເລີຍ ບໍ່ແພດເອົາເລີຍ. ເອີ ເທີດໄປຫຍັງມື້ນີ້? ໄປຂົນໄມ້ແລ້ວວະ. ໄປຂົນໄມ້ ນ້ອງເຕົ່າກໍ ໄປກັບໃຜ ກັບໄອ້ກະດິກບໍ່? ແມ່ນ. ເອົ້າ ເຫັນແຕ່ໄອ້ກະດິກກິນນີ້ ຂົນໄມ້ນ້ອງເຕົ່າອີກແລ້ວພີ່ນ້ອງ. ໄອ້ເທີດບໍ່ໄດ້ຢູ່. ບໍ່ໄດ້ຢູ່ໄດ້ເຊົາ ບໍ່ໄດ້ຢູ່ໄດ້ເຊົາຫັ້ນແຫຼະ. ມາຢູ່ເຮືອນຍ່າໄດ້ຈັກຄືນແລ້ວສາວໃບ? ສອງຄືນເລີຍ. ເປັນຫຍັງນະ? ບໍ່ຈ້ອຍນະ ຕາມແລ້ວ ສອງຄືນ. ເອົາລະ ບໍ່ຈ້ອຍ ລືມເສີຍ. ບໍ່ຈ້ອຍລືມລະ. ແຄ່ນັ້ນນະ ເອົາມາກິນນີ້ດິ. ມັນຍັງເປີດໃຫ້ ເປີດແລ້ວ. ຖາມເອົາ ໃຜຖາມ? ເທີດໄປແຕ່ເຊົ້າບໍ່ສາວໃບ? ໂດຍ. ໄປແຕ່ເຊົ້າພຸ້ນ. ມື້ໃດລະຊິພາກັນກັບບ້ານ? ຈັກ. ຍັງບໍ່ຮູ້ເນາະ. ເອີ ດີແລ້ວ ມາຢູ່ນຳປູ່ນຳຍ່າກໍໄດ້. ນອນເຮືອນຍ່າເລີຍບໍ່ ຫຼືນອນເຮືອນເກົ່າແຖວຕະກີ້ສາວໃບ? ນອນເຮືອນຍ່າ. ໂອ້ ຢ້ານວ່າໄປນອນເຮືອນເກົ່າຢູ່ຕະກີ້ເນາະ. ເຮືອນຫຼັງນັ້ນບໍ່? ໄປນັ້ນເນາະ ກໍເລີຍມານອນຢູ່ພີ້ ລາວກໍໄດ້ ຈະນອນຢູ່ບ່ອນນີ້ບໍ່? ແລ້ວຍ່າໄດ້ຊະນະ ນອນໃສຊະບາດ? ຢູ່ເທິງບໍ່? ນອນຢູ່ເທິງ. ເອີ ສ່ອງໄປຄືເຫັນມື້ນັ້ນເນາະ. ເອີ ລາວຊິຕຳໝົດເດ້ ຕຳເຜື່ອບໍ່ບອດປານໃດ. ບໍ່ດອກ ຂ້ອຍບໍ່ກິນ ຂ້ອຍອີ່ມ ກິນເຂົ້າມາແລ້ວ ເນາະ ເມື່ອຍເນາະ. ຢູ່ເຮືອນຜູ້ດຽວມານີ້. ຢູ່ຜູ້ດຽວ ໂອ້ຍເນາະ ອາກາດຮ້ອນໆ ພີ່ນ້ອງເອີຍ. ຕຸ້ຍຂະໜາດເນາະ. ແມ່ນ ບໍ່ບອດເຫັນລາວຄັ້ງແລກບໍ່? ບໍ່ແລ້ວ ວານນີ້ຂ້ອຍກໍເຫັນ. ເຈົ້າກໍມາບໍ່? ເອີ ເຂົ້າມາໃຫ້ລາວຫັ້ນເດ້ເນາະ. ມື້ກ່ອນນັ້ນລະວ່ານະ ມື້ຊືນເນາະ. ອຶ້ງເລີຍ. ໂອ້ ຈົນອຶ້ງ. ຈະອຶ້ງບໍ່ເຈົ້ານະ? ແມ່ນ. ເປັນຫຍັງ? ປັບປຸງລະບົບ. ວັນໃດລະມັນຈະເປີດ? ພີ່ນ້ອງເອີຍເນາະ ລາວກັນຕຳບັກຫຸ່ງ ຢາ ອຶ້ງເລີຍເນາະ. ເພາະວ່າຍາມອັນນີ້ແຫຼະ ປູ່ຍ່າກໍອອກໄປເຮັດວຽກຄືກັນເນາະ. ຄືນເຮັດລົງເຕົາລົງອັນນີ້ ເພາະວ່າບໍ່ມີໃຜຢູ່ນາບໍ່? ເຈົ້າກໍຊິອອກໄປພຸ້ນກະ? ບໍ່. ບໍ່ອອກ ບໍ່ຕັ້ງບໍ່ອອກເນາະ. ເອີ ກໍເລີຍຢູ່ເຮືອນຢູ່ຊານເນາະ ລາວກໍໄດ້ ເລື່ອງຫືດເລື່ອງຢາ ສາວໃບລາວກໍຢາກິນແລ້ວບໍ່? ຢາມາແຕ່ສູນນະ. ຢາແລ້ວ. ຢາແລ້ວ. ຖືວ່າສາວໃບນີ້ກິນຢູ່ຢາ ຫາບໍ່ກິນຫືດ. ຊິກິນຢູ່ບໍ່ຫືດ? ກິນແຕ່ຢາເນາະ. ເຈົ້າກິນໝົດແລ້ວຕິສາວໃບ? ລາວກິນຍັງບໍ່ໝົດແລ້ວບໍ່ຈ້ອຍ ທີ່ເອົາອອກມາມື້ນັ້ນນະ? ຊື້ຢາໄວ້ແທ້. ບາງຢາ. ເອີ ລາວໄປພົບແພດຢູ່ເດ້ ບາງເທື່ອແພດແນະນຳໃຫ້ຢາກໍມີ. ແມ່ນບໍ່? ມັນແພ້ເດ້ບາງເທື່ອນະ. ເຈົ້າໄປຫາໝໍແລ້ວເພິ່ນວ່າແນວໃດສາວໃບ? ຫື? ເພິ່ນວ່າແນວໃດ ເຈົ້າໄປຫາ ຕອນແລງນະ ເຈົ້າໄປບໍ່ມື້ນັ້ນ? ໄປ. ແລ້ວເພິ່ນວ່າຈັ່ງໃດ? ຈັກອີກບໍ່? ສີດຢາ. ເອີ ສີດຢາອີກ. ແລ້ວຢາອັນມາຈາກສູນນະ ເພິ່ນບໍ່ໃຫ້ກິນບໍ່ ຫຼືວ່າຈັ່ງໃດ? ເພິ່ນໃຫ້ກິນບໍ່? ໃຫ້ກິນ ຫາກຂ້ອຍບໍ່ຢາກກິນ. ເອີ. ເຈົ້າບໍ່ຢ້ານຜອມບໍ່? ຢ້ານອ້ວນ. ເຈົ້າຢ້ານອ້ວນ? ອ້ວນຂີ້ຄ້ານ. ອ້ວນແລ້ວຂີ້ຄ້ານ. ເພາະວ່າກິນຢາຕົວນັ້ນນີ້ ມັນຊິເຮັດໃຫ້ເຮົາຢາກນອນເດ້ເນາະ. ມັນຂຶ້ນກົກດູຊິໄດ້ບໍ່ບາດນີ້ ສະບາຍເລີຍ? ບໍ່ໄດ້. ເກົ່າຄືວ່າຊອດປາຍ ເຮືອນເຈົ້າຫັ້ນນະ. ຂຶ້ນກົກບົງວະ? ຈື່ໄດ້ຢູ່ບໍ່? ກົດໃສ່ໂທລະສັບກໍໄດ້. ຍັງຮ້ອງເພງໄດ້ຢູ່ບໍ່? ບໍ່. ລືມແລ້ວ. FC ເພິ່ນວ່າຢາກໃຫ້ສະບາຍຮ້ອງເພງໃຫ້ຟັງອີກແດ່ເພິ່ນວ່າ. ດຽວເພງຍັງເປັນນະບໍ່? ໂອ້ຍ ຖ້າແຂກແລ້ວອ້າຍ ລົງໜ້າແມ່ຄືເຮັດໂຈໂລ. ສາວໃບບໍ່ຮ້ອງຫຼືບໍ່? ສາວໃບບໍ່ຕອບ ບໍ່ຕອບ. ແຕ່ເກົ່າຕໍ່ໄດ້ ແຕ່ເກົ່າລາວຕໍ່ໂລດໄດ໋. ຮ້ອງນຳດູສາວໃບ. ບໍ່ລົງດອກ ຖ້າເຈົ້າບໍ່ໃຫ້ເບີໂທ. ສາວໃບລືມບໍ່ໄດ້ບໍ່ຈັກ? ເຫັນດິ ຍອມຮັບໂດຍງ່າຍໆໄດ້ເດນີ້. ບໍ່ແມ່ນສາວໃບຄົນເດີມເນາະ ສາວໃບຄົນໃໝ່ອັນນີ້ນະ. ແມ່ນ. ແມ່ນບໍ່? ຄົນໃໝ່ ເລີ່ມໃຊ້ຊີວິດໃໝ່ ວ່າຊັ້ນຊະ. ຕຳບັກຫຸ່ງ ປັບຕົວເຂົ້າກັບສັງຄົມເນາະ. ໃຊ້ສົ້ມຊະ ໝາກນາວມີບໍ່? ບໍ່ມີ. ໝາກນາວບໍ່ມີ. ໃສ່ຫຍັງຊະ? ໝາກເລັ່ນ ມີບໍ່ໝາກເລັ່ນ? ບໍ່ຈັກແຫຼະ. ບໍ່ຈັກນຳໝາກເລັ່ນບໍ່ດຽວນີ້ນະ? ບໍ່ເຫັນ. ຄິດວ່າບໍ່ຈັກນຳໝາກເລັ່ນເດ້ວ່າຕິ. ລາວໂຊຝີມືໄດ໋ ແຊບໄດ໋ ລາວຕຳຕະກີ້ເນາະ ບໍ່ເນາະ. ນວດໃຫ້ແຮກ ໆ ຢ້ານມັນບໍ່ຄືເກົ່າເນາະ ສາວໃບເນາະ. ມັນຄືເກົ່າບໍ່ ສະຕຳ ຫຼືວ່າຕ່າງຈາກເກົ່າ? ມືນິ້ມແຮງ. ສາວໃບ ໂອ້ຍ ຮັກຄໍບໍ່ໄດ້. ເຈົ້າຢູ່ຜູ້ດຽວບໍ່? ອຶ້ງເລີຍ ເບົາອີ່ຫຼີ. ອຶ້ງແລ້ວບໍ່ດຳ. ຕຳບັກຫຸ່ງກໍຊິຕຳກິນຜູ້ດຽວ. ເຮັດແນວໃດຄືຢາກກິນຜູ້ດຽວ? ບໍ່ມີໝູ່ກິນນຳເນາະ. ພໍ່ແພດ ໃຫ້ພໍ່ແພດກິນນຳໄດ້ບໍ່? ໄດ້. ດີ. ເມື່ອວານນີ້ພໍ່ແພດກໍມາຫາບໍ່? ໄປສຽບຕູ້ສຽນບໍ່? ພີ່ນ້ອງເອີຍ ໄປຕຳຫຸ່ງ ໄປຕຳ ກິນເບິດໄດ໋ ອັນນັ້ນມັນກໍໄດ້. ຫິວເຂົ້າເນາະ ສາວໃບ. ຄຶດຢາກເດ້ເນາະ ແບບວ່າບໍ່ໄດ້ກິນດົນເນາະ ສາວໃບເນາະ. ວ່າຢູ່ໃນຫັ້ນນີ້ເພິ່ນຄືຊິບໍ່ໄດ້ໃຫ້ກິນຫັ້ນນະ. ໃຫ້ກິນບໍ່ ສາວໃບ ຢູ່ພຸ້ນນະ? ບໍ່. ໄດ້ກິນຫຍັງໃນສ່ວນຫຼາຍ? ກິນແຕ່ເຂົ້າ. ເຂົ້າຊື່ໆນະ. ກັບກໍມີບໍ່? ເຂົ້າກັບປົ່ນປາດຸກຄູ່ມື້. ປົ່ນປາດຸກ. ປາດຸກພັນບໍ່? ແຕ່ເຂົາເຈົ້າຊື້ປາດຸກມາເນາະ. ແມ່ນ. ສຸດຍອດແລ້ວ. ແຊບແລ້ວ. ຈຳພໍໄອ້ວອດຫາບໍ່ເຫັນແລ້ວ ເວລາໄປເກືອ ອັນນັ້ນໄປຫັ້ນເບິດ. ປົ່ນປາດຸກຄູ່ມື້ ຄູ່ມື້. ແລ້ວບໍ່ແປກໃຈແລ້ວບາດນີ້. ເຂົາໃສ່ຖ້ວຍດຽວບໍ່ ຫຼືວ່າ? ບໍ່ແປກໃຈ ເຈົ້າຈຶ່ງພາລູກໄປບໍ່ເຫັນ. ຖ້ວຍດຽວ. ຈັກຄົນກິນນະຖ້ວຍດຽວ? ກິນເຖາະ ຖ້ວຍລະຄົນ. ຖ້ວຍລະຄົນ. ຖ້ວຍໃຫຍ່ຫຼືຖ້ວຍນ້ອຍ? ຖ້ວຍນ້ອຍໆໜຶ່ງ. ຜູ້ໃດກິນຈຸນີ້ບໍ່ອີ່ມເລີຍເນາະ. ກິນເຂົ້າໄດ້ຊັ້ນ. ກິນຈຸແບບໃດ? ເຂົ້າກໍສ່ຳປັ້ນສ່ຳແຂນນີ້. ໝົດຫັ້ນກໍພໍແລ້ວຕິ. ມີຢູ່ບໍ່ເວລາກິນບໍ່ອີ່ມນະ? ກິນເບິດເທື່ອລະໜ້ອຍສ່ຳນັ້ນຄືແທ້. ຄົນບໍ່ໄດ້ເຮັດວຽກເນາະ ສາວໃບ. ກິນແລ້ວກໍນອນເນາະ ພັກຜ່ອນ. ຕອນເວັນນີ້ຕ້ອງໄດ້ນອນບໍ່? ຄືເດັກນ້ອຍນີ້ເນາະ ພວກເຮົານີ້. ແບບວ່າເຮົາບໍ່ນອນກໍບໍ່ໄດ້ບໍ່? ເພິ່ນຕ້ອງໃຫ້ນອນບໍ່? ບໍ່. ເຈົ້າເພິ່ນຊິດຸນັ່ງບໍ່ ຈັ່ງໃດກໍຢາກນອນເລີຍ. ໂອ້ ເຮົາບໍ່ໄດ້ໄປໃສ ເປັນຄວາມລາວຢູ່ເດ້ພີ່ນ້ອງເອີຍ. ເພິ່ນຄືບໍ່ເອົາຄົນອອກມາໄຖນາເນາະ. ກໍມີແຕ່ນັ່ງກັບນອນແຫຼະເນາະ. ໄປເຮັດ ມັນເຕັມໝົດເຈົ້າ. ເພາະວ່າໄດ້ຍິນເພິ່ນບາງຄົນເວົ້າວ່າ ວ່າແບບໃດ? ຮະ? ວ່າແບບໃດ? ແບບວ່າຖ້າເສົາອາທິດນີ້ເພິ່ນໃຫ້ນອນໃຫ້ພັກຜ່ອນຫັ້ນນະ ແຕ່ວ່າວັນນັ້ນກໍລຸກນັ່ງຢູ່ຫັ້ນນະ. ມີບໍ່ຄົນໄປເຮັດວຽກ? ຫື? ຢູ່ໃນຫັ້ນລະໄປເຮັດວຽກມີບໍ່? ບໍ່. ໄປດຳນາດຳຫຍັງຫັ້ນໃດ? ບໍ່. ນີ້ລະ ຢ້ານວ່າ ມີໝູ່ໃໝ່ໃດລະເຂົ້າໄປໃຫ້ກໍໄດ້ເນາະ ແມ່ນບໍ່? ໂທຫາຢູ່ວ່າສ່ຽວ? ບໍ່. ເຮັດໃຫ້ຍອດ 20 ວະ. ເປັນຈັ່ງໃດຄືບໍ່ໂທຫາສ່ຽວ? ອາຍຸຮອດ 20 ແລ້ວບໍ່ສາວໃບ? ໂອ້ 30 ແລ້ວເນາະສາວໃບ. ຮອດເທົ່າໃດລະ? 30 ບໍ່? ກໍເຮັດກັນໄດ້ ມັນຈົບຊ່ວງກັນ ຢ່າເຮັດ. ຊິເບິ່ງນີ້ ມັນຈົບຊ່ວງ. ມາສາວໃບລະມ່ວນເນາະ. ແມ່ນ. ມີຄວາມສຸກເນາະ ສາວໃບມີຄວາມສຸກອີ່ຫຼີເດນີ້. ຮັກສາສຸຂະພາບແຫຼະສາວໃບເອີຍ ບາດນີ້ ຫຼາຍຄົນກໍແພງເຈົ້າໄດ໋ FC ເນາະ. ຊິເຮັດອີກບໍ່ບັດນີ້? ບໍ່. ໄດ້ຫຼາຍຄົນກໍແພງ. ຢາສູບກໍຍັງບໍ່ໄດ້ສູບຢູ່ນີ້. ມີແຕ່ວ່າ ບ່າວຈ້ອຍ ຄັນເຮົາຖາມເລື່ອງເກົ່ານີ້ FC ຮ້າຍເລີຍ ຂ້ອຍເຫັນເນາະ. ຖາມວ່າຊິເຮັດອີກບໍ່? ບາງທີເລື່ອງເກົ່າບໍ່ເລົ່າມັນກໍລືມ. ເຮົາຖາມຊື່ໆ ລືມໄປເລີຍ ເພື່ອນັ້ນ ເນາະ ໃຫ້ລືມໄປເລີຍນະເນາະ. ຈູດຖ່ານເດ້ເລື່ອງເກົ່າເນາະ. ຊິເຜົາຖ່ານຢູ່ບໍ່ລະ? ຮະເດ້ ຕົ້ນຊີວິດໃໝ່. ໄອ້ເທີດລາວກໍໄປຖ່ານ ເຮັດຖ່ານເຮັດຫຍັງ ຫາເງິນຫາຄຳ. ເອີ ລາວໄປເຜົາຖ່ານບໍ່? ເອົາອີ່ຫຼີຫຼໍ່ເນາະ ກັບສາວໃບນີ້ ໄອ້ເທີດເນາະ ຮັກແພງກັນແຮງເນາະ. ແມ່ນ ເອົາ ຄູ່ສອງຄົນມາລະ ຮັກແພງກັນ ຄູ່ກຳຄູ່ເວນ ຄູ່ ຄູ່ຮັກ ອັນນີ້ເວົ້າເພິ່ນນັ້ນ ຄູ່ສ້າງຄູ່ສົມບໍ່? ເທົ່າໜ້າ 15 ສ່ຳນີ້ແຫຼະ ເທົ່າໜ້າ 15. ແມ່ນ ແມັດລະ 250. ຊ່າງລະແຫຼະ ສາວໃບຊິມາຢູ່ພີ້ບໍ່ບາດນີ້? ບໍ່ຈັກ. ຄືໄດ້ຍິນຂ່າວວ່າເຂົາຊິຊື້ດິນໃຫ້ໃໝ່ບໍ່? ອັນນີ້ດິນເທົ່ານັ້ນໃຫ້ພໍ່ແພດບໍ່? ໄດ້ຍິນບ່າວເທີດວ່າຂອງພໍ່ແພດວ່າ. ມື້ໃດລະ? ແລ້ວຂອງລາວແຫຼະ. ຂອງແມ່ລິນເນາະ. ແມ່ນ ລາວນັ້ນ. ບໍ່ແມ່ນແມ່ໄອ້ເທີດບໍ່ນີ້? ເອີ ແມ່ເທີດໄດ້ນະ. ແມ່ເທີດ. ລາວຊິຕາຍໄປນາເລີຍເດ້. ແມ່ຍ່າເຈົ້າໄດ້ ລາວຍັງບໍ່ເຫັນເຈົ້າ. ລາວບໍ່ຮ້າຍບໍ່ເຮີ້ຍ? ບໍ່. ຟັງເບິ່ງນີ້ແລ້ວ. ໂອ້ຍ ບໍ່ຮູ້ແລ້ວ. ລາວ ເຈົ້າເຄີຍເຂົ້າມາບໍ່? ເອີ ມານີ້ນະ. ໄປຖ່າຍລາວຢູ່ພຸ້ນ ໜ້າບ້ານພຸ້ນ ເມື່ອວານ. ລາວຮ້າຍຢູ່ແລ້ວນີ້ ມາຊຸມສີ່ຊຸມຫ້າ ເບົາລີແຮງກົວຢູ່. ຢ້ານເນາະ. ລາວບໍ່ຮ້າຍຕິສາວໃບ? ບໍ່ຮ້າຍດອກ. ບໍ່ຮ້າຍດອກ. ແຕ່ເກົ່າລາວບໍ່ໄດ້ຮ້າຍເດ້. ໂອ້ຍ ເປັນຫຍັງ? ອັນນີ້ລາວ ເຂົາເຈົ້າຈຸດໄປຊ່ວງຢູ່. ຢ່າຫຍອກກັນ ຢ່າຫຍອກກັນ ຢ່າຄືເດັກນ້ອຍຫຼາຍເນາະສາວໃບ. ຈັບໄປບຳບັດເບິດເດ້ນີ້. ຖາມວ່າຢູ່ໃກ້ສາວໃບແລ້ວ ຄືເປັນຄືສາວໃບ. ຫຍອກກັນຢູ່ຫັ້ນໄດ້ສາວໃບ. ຍັງບໍ່ໄດ້ກິນເຂົ້າເນາະມື້ນີ້ເນາະ. ຢ່າຫາວ່າໃຫ້ເຮັດ. ແມ່ນແຕ່ເພິ່ນສອງຄົນນະ ຫຍອກກັນຢູ່ຫັ້ນ. ໂອ້ ຈັກໜ້ອຍນີ້ແມ່ນລົດໄອ້ເທີດມາບາດນີ້ ວ່າລົດໄອ້ກະດິກມາກ່ອນ. ເນາະ ມື້ແລກກໍລົດຍ່າຊະມາ ລົດຄັນທີສາມຕ້ອງແມ່ນລົດໄອ້ເທີດບາດນີ້. ບໍ່ແລ້ວ ເຮົາເຫັນສອງຄັນເລີຍເນາະ ຍັງລົດໃໝ່ຂອງລາວເດ້ນີ້. ໄປເອົາຢູ່ ຕຳບັກຫຸ່ງກັນເດີ. ໂດຍ. ອໍ ແມ່ນໆ ຂ້ອຍຊິໄປເບິ່ງຕຳບັກຫຸ່ງກ່ອນ. ຊີວິດ ນີ້ແຫຼະ ເດ້ ຫັ້ນຫຼານນ້ອຍມາເດ້. ເອີ ຊິບໍ່ຮ້າຍບໍ່ວະ? ມາແຕ່ແກ່ໄມ້ບໍ່? ສະບາຍດີເດີ. ໃສແມ່ເຖົ້ານະ? ເອີ ເທີ ດີໆໆ ຫຼ້າ ລະວັງມັນຄົບເຈົ້າເດີ. ໂອ້ ໄມ້ໃຫຍ່ອີ່ຫຼີນີ້ ໄມ້ໃຫຍ່ ໄມ້ໃຫຍ່. ມາແຕ່ແກ່ໄມ້ບໍ່ແມ່? ສະບາຍດີ. ເອີ ຫາກະມາ ຫາກະມາ. ອໍ ສະບາຍດີເດີ. ໂອ້ ໄມ້ໃຫຍ່ອີ່ຫຼີເນາະ. ເອີ ໄມ້ກຸງບໍ່ນີ້? ຄົນໄມ້ນີ້. ໂອ້ ດີເດີ. ເອົາໄມ້ມາໃຊ້ດິແມ່ ໄດ້ດົງບໍ່? ໂອ້ ຊື້ໄມ້ເຂົາ ເອົາໄມ້ເຂົາ. ອໍ ຊື້ເປັນດອນເລີຍບໍ່? ຂອງເຂົາ ເຂົາເຮັດສວນຢາງເດ້. ເອີ ອັນນີ້ບໍ່ຈັກໄມ້ເທີດນະ? ຢາງ ຮະ? ຈັກໄມ້ ຈັກໃຫ້ຂ້ອຍອີກ. ຈັກເຈົ້າຊື້ຕ່າງຫາກ. ເອີ ຈັກມາເພິ່ນກໍມາເທີດ. ເອີ ເພິ່ນກໍໄປຄືກັນບໍ່? ເອີ ໄປອອກໜ້ານີ້. ເອີ ຄັກໆໆໆ ມັນເອົາໄມ້ອອກໜ້າແລ້ວ. ອໍ ໄປຈູດຖ່ານບໍ່? ເອີ ໄປຖ່ານນັ້ນແລ້ວ. ເຫັນຖ້າໄປຢູ່ຜູ້ດຽວມື້ນີ້. ນີ້ເດີພີ່ນ້ອງເນາະ ຈັ່ງໃດກໍເອົາ ໂອເຄເດີພີ່ນ້ອງ ບາດນີ້ ສະບາຍກໍຢູ່ຜູ້ດຽວ ຈັ່ງໃດກໍຢູ່ດີມີແຮງ. ບາດນີ້ ບ່າວລິກໍຊິໄດ້ຂໍໂຕກ່ອນໄດ໋ບາດນີ້ ພີ່ນ້ອງ. ສະບາຍດີເບິດສູ່ຜູ້ສູ່ຄົນອີກເທື່ອໜຶ່ງ ພີ່ນ້ອງເນາະ. ສະບາຍດີ.